ບັດນີ້ເຮົາກໍຊິໄດ້ພາທຸກຄົນຍ່າງເລາະຢູ່ບ້ານສະພາຍເນາະ. ນີ້ວັດສະພາຍເປັນຄຸ້ມກາງ ວັດຄຸ້ມກາງເນາະ. ແລ້ວກໍເຮົາຊິຍ່າງຂຶ້ນໄປຮອດວົງວຽນ. ນີ້ບ່ອນທີ່ເຮົາພັກເນາະ ເປັນບ້ານພັກໃໝ່ ຫຼືວ່າເປັນຮ້ານຂາຍເຄື່ອງກໍໄດ້ ຢູ່ຕໍ່ໜ້າວັດເລີຍເດີ. ຖ້າຜູ້ໃດສົນໃຈທີ່ວ່າຮ້ານຊື້ເຮືອນຂາຍ ເພິ່ນໃຫ້ເຊົ່າ ຕອນນີ້ເພິ່ນໃຫ້ເປັນບ້ານພັກກ່ອນ ຕໍ່ໄປເພິ່ນກໍໃຫ້ເປັນບ້ານທີ່ວ່າຮ້ານຂາຍເຄື່ອງເນາະ ກໍວ່າໄດ້. ຖ້າຜູ້ໃດສົນໃຈກໍຕິດຕໍ່ເບີນີ້ກໍໄດ້ ເຮືອນພັກສະພາຍ ເກສເຮົາ ສະພາຍ ເມືອງຊະນະສົມບູນ ແຂວງຈຳປາສັກ. ເລກເບີໂທກໍຕາມນີ້ແຫຼະ ມີສອງເບີເນາະ. ອັນນີ້ກໍເປັນເຮືອນແບບທີ່ວ່າຫຼູຫຼາດີ ເຕັມໄປດ້ວຍໄມ້ ງາມດີ ປານຄືກັບເຮືອນຢູ່ອັນນ່າ ຫຼວງພະບາງເລີຍ ງາມດີ. ຢູ່ທາງໜ້າອາດຈະເປັນວົງວຽນທີ່ວ່າຂ້າມໄປດອນໂຄເນາະ. ເຮືອນໄມ້ນີ້ກໍເຮືອນຫຼູຫຼາດີ ງາມດີ. ມື້ນີ້ເປັນອາກາດຮ້ອນຫຼາຍ ຝົນກໍຕົກລົງຕອນນ້ອຍໆໜຶ່ງ ກໍບໍ່ຮອດ 5 ນາທີແລ້ວກໍເຊົາ. ມີສຽງລົດລົບກວນແດ່ເລັກນ້ອຍເນາະ ລົດທີ່ວ່າຈະແລ່ນຜ່ານ. ນີ້ເປັນຮ້ານຄ້າໄມ້. ດຽວນີ້ກໍກຳລັງກໍ່ສ້າງ ຫາກໍແລ້ວ ແຕ່ກໍຍັງບໍ່ໄດ້ຍ້າຍເຂົ້າເທື່ອ ກໍຍັງບໍ່ສິ້ນ ຍັງບໍ່ແລ້ວເທື່ອເນາະ ຍັງປະຕູວ່າຊັ້ນຊະ. ທາງຂວາມືນີ້ເປັນທາງອອກ ແລະແມ່ນອອກໄປທາງໄປປາກເຊ. ອັນນີ້ຈະເປັນສາມແຍກຢູ່ນີ້ເນາະ. ນີ້ແມ່ນໃຈກາງເມືອງສະພາຍ ສະພາຍດອນໂຄ. ທາງລົງເຮືອໄປບ້ານດອນໂຄ. ສູນຫັດຖະກຳບ້ານສະພາຍ. ຕອນນີ້ແມ່ນທ່າດ່ານເນາະ ທ່າດ່ານຊິລົງໄປບ້ານດອນໂຄ. ສຸດທ້າຍແລ້ວເຮົາກໍມາຮອດຈຸດທີ່ໝາຍທີ່ວ່າທ່າເຮືອທີ່ລົງໄປບ້ານດອນໂຄເນາະ. ຄິດວ່າຈະລົງໄປບ້ານດອນໂຄ ມັນອາດຈະຄ່ຳໄປແລ້ວບັດນີ້ນະ. ສາລາລໍຄອຍ ກຳລັງຊິຂ້າມໄປຟາກນັ້ນເນາະ. ນີ້ເຮົາກໍມາຮອດແລ້ວ ສະບາຍດີສະພາຍ. ນີ້ເປັນຮ້ານອາຫານ ກາເຟສວນເຮົາ. ມາແຕ່ຊຸດກ່ອນນີ້ຄືບໍ່ເຫັນ ຄືບໍ່ເຫັນເຮືອນຫຼັງນີ້ຕັ້ງຢູ່ກາງເຄິ່ງສວນຫັດຖະກຳນີ້ເນາະ ອາດຈະປູກຝັງໃໝ່ຫັ້ນນີ້ນະ ປູກໃໝ່ແລ້ວມັນຕຶບຂຶ້ນມາ. ໃຫ້ແມ່ນທ່າເຮືອລົງໄປບ້ານດອນໂຄເນາະ ບ້ານດອນໂຄຈະຢູ່ຟາກນັ້ນເດີ. ນີ້ທ່າເຮືອ ແນ່ນອນເຮືອກຳລັງລໍຖ້າ ແຕ່ວ່າຄົນໂດຍສານເນາະ ຊິໄປບ້ານດອນໂຄຟາກນັ້ນ. ຕາເວັນກຳລັງຊິລົງດິນ ພໍດີງາມ. ສະບາຍດີ. ເດັກນ້ອຍຂີ່ລົດຫຼິ້ນຍາມແລງ ແມ່ນໂຕະບິລຽດ. ຕອນນີ້ເຮົາກໍຍ່າງກັບຄືນມາຮອດສາມແຍກ. ທາງຕົງໄປຫັ້ນຈະເປັນທາງອອກໄປນອກ ຫຼືວ່າເສັ້ນ 13 ໃຕ້ໄປທາງປາກເຊເນາະ. ເລີຍຂຶ້ນໄປທາງເໜືອ. ອາກາດດຽວນີ້ກໍຮ້ອນພີ່ນ້ອງ. ຮ້ອນຫຼາຍກວ່າສະຫວັນ, ສະຫວັນອາດຈະມີລົມເຢັນ ແລ້ວກະເຢັນກວ່າປາກເຊນີ້ ຮ້ອນຫຼາຍ. ຮ້ານຂາຍຢາມະນີພອນ. ທ້ອງຟ້າກໍມືດມົວ ແຕ່ຝົນຊິຕົກກໍບໍ່ໄດ້ຕົກອີ່ຫຼີ ແບບທີ່ວ່າຫວ່ານໄປໜ້ອຍໜຶ່ງ ກໍອົບເອົາ. ແມ່ສັງວອນສິ້ນໄໝສະພາຍ. ຕອນນີ້ເຮົາຊິໄດ້ຍ່າງກັບຄືນບັດນີ້ນະ. ເຮົາຊິຂໍຈົບທຣິບເອົາໄວ້ພຽງເທົ່ານີ້ກ່ອນເດີ. ຖ້າຜູ້ໃດມັກ ຜູ້ໃດຊອບ ກໍກຳລັງໃຈໃຫ້ແດ່ ຕິດຕາມ Subscribe ແດ່ເດີ. ຂອບໃຈ. ດຽວເຮົາຊິພາທຸກຄົນທີ່ວ່າຍ່າງເຂົ້າໄປໃນວັດສະພາຍເນາະ ຄຸ້ມກາງ ວັດສະພາຍຄຸ້ມກາງ ເປັນວັດທີ່ເກົ່າແກ່ ເປັນວັດທີ່ວັດແລກຢູ່ໃນສະພາຍ. ຕິດແຄມຂອງເລີຍ. ເອົາ ອັນນີ້ເພິ່ນຈະເອີ້ນວ່າ ໂອ້ ໂຮງຮຽນມັດທະຍົມຕົ້ນສົງສະພາຍ ອັນນີ້ນະ. ອັນນີ້ແມ່ນສິມກັບອາຮາມໄດ້ຕິດກັນເລີຍ ແລ້ວກໍຕິດແຄມຂອງເລີຍ. ເນາະ ວັດສະພາຍກະ ວັດສະພາຍກາງກະຊິປະມານນີ້ ກະຍັງດັ້ງເດີມ ຍັງງາມຄືເກົ່າ. ສະພາຍ ບໍ່ແມ່ນສະພາຍ ຂໍໂທດ ວັດດອນໂຄນີ້ຈະຕັ້ງຢູ່ກາງນ້ຳເນາະ ແລ້ວລົງໄປອີກຈະເປັນດອນນ້ອຍອີກ ແຕ່ບໍ່ມີຄົນຢູ່ໝ່ອງນັ້ນນະ ຈະເປັນປ່າຫຼາຍກວ່າ. ແຕ່ວ່າຢູ່ດອນໂຄນີ້ຈະມີບ້ານເຮືອນຄົນຫຼາຍແລ້ວ ກໍປະມານ 100 ກວ່າແລ້ວ. ກໍໄປມາຫາສູ່ ຈະຂຶ້ນຈະລົງ ຈະໄປທາງໃດກໍແມ່ນຂຶ້ນລົງ ຕ້ອງຜ່ານສະພາຍສາກ່ອນ. ຕອນນີ້ເຮົາມາໄດ້ພັກຢູ່ອາພາດເມັນ ຕອນນີ້ເຂົາເຈົ້າເປີດເປັນອາພາດເມັນໃຫ້ ໃຫ້ເປັນບ້ານພັກກ່ອນ ແຕ່ຂັ້ນຕອນຕໍ່ໄປເຂົາເຈົ້າຊິເປີດໃຫ້ເປັນຮ້ານຄ້າ ຢູ່ຕໍ່ໜ້າວັດເລີຍເດີ. ຖ້າຜູ້ໃດສົນໃຈຢາກມາເປີດຮ້ານຄ້າ ຫຼືວ່າເກສເຮົາ ມາພັກມາເຊົ່າ ກະຕິດຕໍ່ໄດ້ຕາມທີ່ວ່າເບີເຮົາລົງໄປເນາະ. ຢູ່ຕໍ່ໜ້າວັດສະພາເລີຍ ຕໍ່ໜ້າປະຕູໂຂງເລີຍ. ເຮົາກໍໄດ້ພັກຢູ່ນີ້ແຫຼະສອງຄືນ ກໍຊິໄດ້ກັບໄປສະຫວັນນະເຂດພຸ້ນແຫຼະ. ເຮົາຊິລ່ອງລົງໃຕ້ບາດນີ້. ແຖວໆນີ້ກໍເປັນເຮືອນດັ້ງເດີມ ທີ່ຍັງໃຫ້ລູກຫຼານໄດ້ເບິ່ງຢູ່. ເປັນເຮືອນທີ່ວ່າປະເພນີລາວເຮົາ ເປັນເຮືອນຊັ້ນສອງ ມີຕາລາງ. ລູກສາວຫົດດອກໄມ້ແລ້ວກໍອາບນ້ຳ ຍາມແລງ ຖາມວ່າອາບນ້ຳ. ແລ້ວກໍຕົງໄປນີ້ຈະເປັນຮ້ານອາຫານໃໝ່ ແລ້ວກໍຊິເປັນພັດຕາຄານໃໝ່ເດີ ທີ່ວ່າແຕ່ງງານຈັດງານ ແລ້ວເຂົາເຈົ້າຈະໄດ້ຈັດຂຶ້ນຢູ່ສະຖານທີ່ແຫ່ງນີ້ ກຳລັງສ້າງຕັ້ງກັນຢູ່ ກຳລັງພັດທະນາຂຶ້ນມາຢູ່. ຂຶ້ນມາທາງໃຕ້ເດີ. ສົ້ນສຸດໝູ່ບ້ານເດີ ເຂົາເຈົ້າກຳລັງກໍ່ສ້າງກັນຢູ່ ຈະເປັນບ້ານພັກ ຈະເປັນໂຮງແຮມ ຈະເປັນພັດຕາຄານ ຈະຂຶ້ນຢູ່ໝ່ອງນີ້ແຫຼະ ສົ້ນບ້ານໝູ່ເດີ ບ້ານສະພາຍ. ເປັນສວນ ຕອນນີ້ເປັນສວນອາຫານປະກາຍເພັດຢູ່ ເພິ່ນຈະເປີດແຕ່ເຊົ້າຮອດແລງ ເປັນຮ້ານອາຫານຕາມສັ່ງເນາະ. ນີ້ພັດຕາຄານຢູ່ແຄມຂອງເລີຍ ຈະສຳເລັດພາຍໃນໄວໆນີ້ແຫຼະ ປະມານປີໜຶ່ງນີ້ແຫຼະ. ເຈົ້າຂອງຮ້ານ ແຕ່ວ່າເຮົາກໍຮູ້ຈັກເຈົ້າຂອງຮ້ານເຂົາເຈົ້າດີ ເພິ່ນກໍມາໃຫ້ພັກເຊົາຢູ່ບ້ານພັກເພິ່ນຫັ້ນແຫຼະ. ນີ້ເປັນດອນ ມັນມີຊື່ຢູ່ ແຕ່ວ່າຂ້າພະເຈົ້ານີ້ກໍລືມລະ ຊື່ດອນນ້ອຍໆນີ້. ມື້ແລງນີ້ຈະມີການຈັດງານວັນເກີດເກີດຂຶ້ນ. າມມາ ແລ້ວກໍຍັງມີເຮືອທີ່ວ່າຂ້າມໄປຂ້າມມາ ໄປມາຫາສູ່ກັນຢູ່ເລື້ອຍໆ. ດຽວເຮົາຊິພາທຸກຄົນທີ່ວ່າຍ່າງເຂົ້າໄປໃນວັດສະພາຍເນາະ ຄຸ້ມກາງ ວັດສະພາຍຄຸ້ມກາງ ເປັນວັດທີ່ເກົ່າແກ່ ເປັນວັດທີ່ວັດແລກຢູ່ໃນສະພາຍ. ຕິດແຄມຂອງເລີຍ. ອັນນີ້ເພິ່ນຈະເອີ້ນວ່າ ໂອ້ ໂຮງຮຽນມັດທະຍົມຕົ້ນສົງສະພາຍ ອັນນີ້ນະ. ອັນນີ້ແມ່ນສິມກັບອາຮາມໄດ້ຕິດກັນເລີຍ ແລ້ວກໍຕິດແຄມຂອງເລີຍ. ເນາະ ວັດສະພາຍກາງກະຊິປະມານນີ້ ກະຍັງດັ້ງເດີມ ຍັງງາມຄືເກົ່າ. ສະພາຍ ບໍ່ແມ່ນສະພາຍ ຂໍໂທດ ວັດດອນໂຄນີ້ຈະຕັ້ງຢູ່ກາງນ້ຳເນາະ ແລ້ວລົງໄປອີກຈະເປັນດອນນ້ອຍອີກ ແຕ່ບໍ່ມີຄົນຢູ່ໝ່ອງນັ້ນນະ ຈະເປັນປ່າຫຼາຍກວ່າ. ແຕ່ວ່າຢູ່ດອນໂຄນີ້ຈະມີບ້ານເຮືອນຄົນຫຼາຍແລ້ວ ກໍປະມານ 100 ກວ່າແລ້ວ ກໍໄປມາຫາສູ່ ຈະຂຶ້ນຈະລົງ ຈະໄປທາງໃດກໍແມ່ນຂຶ້ນລົງ ຕ້ອງຜ່ານສະພາຍສາກ່ອນ. ຕອນນີ້ເຮົາມາໄດ້ພັກຢູ່ອາພາດເມັນ ຕອນນີ້ເຂົາເຈົ້າເປີດເປັນອາພາດເມັນໃຫ້ເປັນບ້ານພັກກ່ອນ ແຕ່ຂັ້ນຕອນຕໍ່ໄປເຂົາເຈົ້າຊິເປີດໃຫ້ເປັນຮ້ານຄ້າ ຢູ່ຕໍ່ໜ້າວັດເລີຍເດີ. ຖ້າຜູ້ໃດສົນໃຈຢາກມາເປີດຮ້ານຄ້າ ຫຼືວ່າເກສເຮົາ ມາພັກມາເຊົ່າ ກະຕິດຕໍ່ໄດ້ຕາມທີ່ວ່າເບີເຮົາລົງໄປເນາະ. ຢູ່ຕໍ່ໜ້າວັດສະພາຍເລີຍ ຕໍ່ໜ້າປະຕູໂຂງເລີຍ. ເຮົາກໍໄດ້ພັກຢູ່ນີ້ແຫຼະສອງຄືນ ກໍຊິໄດ້ກັບໄປສະຫວັນນະເຂດພຸ້ນແຫຼະ. ດຽວຊິລ່ອງລົງໃຕ້ບັດນີ້. ແຖວໆນີ້ກໍເປັນເຮືອນດັ້ງເດີມ ທີ່ຍັງໃຫ້ລູກຫຼານໄດ້ເບິ່ງຢູ່. ເປັນເຮືອນທີ່ວ່າປະເພນີລາວເຮົາ ເປັນເຮືອນຊັ້ນສອງ ມີຕາລາງ. ບນ້ຳຍາມແລງ ຫາມາອາບນ້ຳ. ແລ້ວກໍຕົງໄປນີ້ຈະເປັນຮ້ານອາຫານໃໝ່ ແລ້ວກໍຊິເປັນພັດຕາຄານໃໝ່ເດີ ທີ່ວ່າແຕ່ງງານຈັດງານ ແລ້ວເຂົາເຈົ້າຈະໄດ້ຈັດຂຶ້ນຢູ່ສະຖານທີ່ແຫ່ງນີ້ ກຳລັງສ້າງຕັ້ງກັນຢູ່ ກຳລັງພັດທະນາຂຶ້ນມາຢູ່. ລົງມາທາງໃຕ້ເດີ. ສົ້ນສຸດໝູ່ບ້ານເດີ ເຂົາເຈົ້າກຳລັງກໍ່ສ້າງກັນຢູ່ ຈະເປັນບ້ານພັກ ຈະເປັນໂຮງແຮມ ຈະເປັນພັດຕາຄານ ຈະຂຶ້ນຢູ່ໝ່ອງນີ້ແຫຼະ ສົ້ນບ້ານໝູ່ເດີ ສັນສະພາຍ. ຕອນນີ້ເປັນສວນອາຫານປະກາຍເພັດຢູ່ ເພິ່ນຈະເປີດແຕ່ເຊົ້າຮອດແລງ ເປັນຮ້ານອາຫານຕາມສັ່ງເນາະ. ນີ້ພັດຕາຄານຢູ່ແຄມຂອງເລີຍ ຈະສຳເລັດພາຍໃນໄວໆນີ້ແຫຼະ ປະມານປີໜຶ່ງນີ້ແຫຼະ. ເຈົ້າຂອງຮ້ານ ແຕ່ວ່າເຮົາກໍຮູ້ຈັກເຈົ້າຂອງຮ້ານເຂົາເຈົ້າດີ ເພິ່ນກໍມາໃຫ້ພັກເຊົາຢູ່ບ້ານພັກເພິ່ນຫັ້ນແຫຼະ. ນີ້ເປັນດອນ ມັນມີຊື່ຢູ່ ແຕ່ວ່າຂ້າພະເຈົ້ານີ້ກໍລືມລະ ຊື່ດອນນ້ອຍໆນີ້. ມື້ແລງນີ້ຈະມີການຈັດງານວັນເກີດເພິ່ນຂຶ້ນ. ຂ້າມມາແລ້ວກໍຍັງມີເຮືອທີ່ວ່າຂ້າມໄປຂ້າມມາ ໄປມາຫາສູ່ກັນຢູ່ເລື້ອຍໆ.